ມາ ມື້ນີ້ເຮົາມາຝຶກກ່ຽວກັບການ end with ຫຼັງຈາກທີ່ເຮົາໄດ້ຮຽນ start with ແລ້ວ. End with ຄືແນວໃດ? End with ກໍຄືຄ້າຍໆກັບວ່າ ເຮົາຈະຊອກຫາ ຄົ້ນຫາຄຳທີ່ລົງທ້າຍນະ. ໃນທີ່ນີ້ປະໂຫຍກທີ່ເຮົາຊອກມາໃນມື້ນີ້ end with ເຮົາວ່າ ສະບາຍດີປີໃໝ່ລາວ ເຈົ້າໄປວັດປີໃໝ່ລາວເປັນແນວໃດ? ຖ້າຫາກວ່າຄົນຕອບ ຖ້າຫາກວ່າສ່ວນໃຫຍ່ແລ້ວວ່າມ່ວນແທ້ ສ່ວນໃຫຍ່ລະຈະບອກໃຫ້ໂປຣແກຣມຂຽນຄຳສັ່ງວ່າ ເຈົ້າເປັນຄົນວຽງຈັນ. ຍົກຕົວຢ່າງ ໄປວັດມ່ວນແທ້ ຄຳສັ່ງໂປຣແກຣມຈະຂຽນອອກມາທັນທີ ເຈົ້າເປັນຄົນວຽງຈັນ. ບັດນີ້ else if ເນາະ ປີໃໝ່ລາວ end with ມ່ວນແທ້ໂອ ມ່ວນແທ້ໂອ ສ່ວນຫຼາຍເປັນຄົນຫຼວງພະບາງເນາະ. ເຮົາຈະລອງໃຊ້ຄຳສັ່ງນີ້ ເຈົ້າເປັນຄົນຫຼວງພະບາງ ໂປຣແກຣມຂຶ້ນມາເນາະ. Else ນີ້ໝາຍຄວາມວ່ານອກເໜືອນັ້ນເນາະ. ຄັນຫາກວ່າມ່ວນຄັກ ໝາຍວ່າມັນບໍ່ຕົງຕໍ່ສອງເງື່ອນໄຂນີ້ ຈະກາຍເປັນວ່າບໍ່ຮູ້ວ່າເຈົ້າເປັນຄົນທາງໃດເນາະ. ແລະນີ້ກໍແມ່ນພາກສ່ວນໜຶ່ງຂອງຄຳສັ່ງ end with ເນາະ ທີ່ແຕກຕ່າງຈາກ start with ເນາະ ທີ່ເປັນຄຳສັ່ງຕົງກັນຂ້າມກັນ. ລາກ່ອນ ແລ້ວພົບກັນໃໝ່.